ຊຸມື້ນີ້ຄົນເຮົາ ມັນມີຄວາມທຸກຫຼາຍ. ພະອາຈານມາມອງເບິ່ງ ເນາະ ຄວາມທຸກນີ້ມັນສອນຄົນ, ຄວາມຈົນສ້າງບັນດິດ, ຄວາມຂຸ້ນຄິດສ້າງນັກປາດ. ຖ້າຊິເບິ່ງໄທມ໌ລາຍແຕ່ຄັ້ງພຸດທະການນະ ຄວາມທຸກຜັກດັນໃຫ້ຄົນໄປເຫັນທຳ. ຊຸມື້ນີ້ກໍແຮ່ງທຸກຫຼາຍ ທຸກຫຼາຍຄົນຫັ້ນນະ. ແຕ່ຄັ້ງພຸດທະການເຮົາມອງເຫັນຫຼາຍໆ ເປັນຕົ້ນນາງປະຕາຈາລາ, ປະຕາຈາລາກໍມາຈາກຄວາມທຸກ, ສຸດທ້າຍໄດ້ບັນລຸເປັນພະອໍລະຫັນ. ທຸກຫຍັງ? ໜີໄປຢູ່ນຳຜົວຫັ້ນຕິ. ຢູ່ນຳຜົວ ພໍ່ແມ່ກໍບໍ່ມັກດອກ ລາວຫາກມັກ. ໄປ ໃນທີ່ສຸດອອກລູກ ອອກລູກກໍຈັກມາອອກຢູ່ບ້ານແມ່ບາດ ບ້ານພໍ່ບ້ານແມ່. ມາຮອດກາງທາງພັດລູກແຕກອອກ ບໍ່ຮອດຊ້ຳ. ກັບມາອອກລອງຂຶ້ນມາໃໝ່ບາດ ອອກອີກຜູ້ທີສອງກໍໜີມາອີກ ໜີຜົວມາ ເອົາຈູງແຂນລູກນ້ອຍມາ ມາຮອດກາງທາງພັດລູກແຕກອອກ ຜົວນຳມາທັນບາດ. ຝົນພັດຕົກຮຳ ກໍເລີຍເອົາໃບຕອງໃບໄມ້ມຸງຢູ່ໃນຈອມປວກຫົວໂພນ ງູເຫົ່າພັດຂົບຜົວຕາຍບາດ. ອ້າວ ບາດນີ້ຄິດເອົາວ່າຊິທຸກສ່ຳໃດລະ ຜົວສຸດທີ່ຮັກຕາຍ ກໍເລີຍກັບບໍ່ໄດ້ແລ້ວ ກັບໄປຢູ່ບ້ານປ່າຄາດອນນຳຜົວບໍ່ໄດ້ແລ້ວ ຜົວຕາຍແລ້ວເດ້ ກໍບໍ່ໄດ້ເຜົາຮອດສົບບາດ ບໍ່ໄດ້ມ້ຽນຮອດຄາວ. ຈູງແຂນລູກຜູ້ນ້ອຍ ອຸ້ມລູກນ້ອຍໆອີກ ລູກຜູ້ໃຫຍ່ຈູງແຂນລູກຜູ້ນ້ອຍອຸ້ມ ຊິບາກໜ້າເມືອຫາພໍ່ແມ່. ໄປ ໄປ ໄປພໍ້ນ້ຳຫ້ວຍມາກບາດ ນ້ຳມັນໄຫຼ ມັນກໍຊິພຽງແອວພຽງຫຍັງແຫຼະ. ເອີ ຄັນຊິອຸ້ມລູກໄປພາບສອງນີ້ ພັດຢ້ານລົ້ມບາດ ກໍເລີຍໃຫ້ຜູ້ອ້າຍຖ້າຢູ່ນີ້ເດີຫຳ ຊິໄປສົ່ງນ້ອງໄວ້ກ່ອນ ຈັ່ງຊິມາເອົາ. ພໍດີເອົາລູກຊາຍຜູ້ນ້ອຍໄປວາງໄວ້ຝັ່ງນະ ໂຕແດງໆ ໄປຕອງຫ້ອງຜ້າຫໍ່ ກັບມາຊິມາເອົາລູກຢູ່ພີ້ບາດ ແລ້ວພັດຈັກບິນມາແຕ່ອີທ່າໃດ ເຫັນເດັກນ້ອຍຕີງແດວໆຢູ່ບາດ ມັນໂຕໃຫຍ່ຕິບໍ ສັດມັນກໍຫຍຸມເອົາໂລດແລ້ວ ແລ້ວກໍໂຊໂຊໂຊໄລ່ ລູກຊາຍຜູ້ນັ້ນວ່າແມ່ນແມ່ເອີ້ນ ແລ່ນລົງມາເລີຍ ນ້ຳພັດໄປເລີຍບາດ. ເອົາຄິດເບິ່ງບາດ ພໍຜົວຕາຍແລ້ວ ທຸກແລ້ວ ລູກທັງສອງຈາກໄປອີກ ທຸກສ່ຳໃດບາດນະ ເບິດບາດ ກໍຊິເມືອຫາພໍ່ແມ່ ເມືອຮອດພັດພາຍຸຖະຫຼົ່ມເຮືອນໄໝ້ເບິດ ຕາຍດັບເບິດອີກເຮືອນ. ເອົ້າ ບາດແຮ່ງກະທຸກຕື່ມບາດ ຕອກຢ້ຳເລີຍ ຈົນເປັນບ້າ ຜ້າຫຼຸດລິ້ວເລີຍ ສົມຊານໄປວັດ ເຂົາກໍແກ່ງຄ້ອນໃສ່ ອີຜີບ້າ ອີຜີບ້ານີ້ ພະພຸດທະເຈົ້າ ໃຫ້ພະອານົນນຳລາວເຂົ້າມາ ເອົາໂຍນຜ້າຂາວໃຫ້ ພະເຈົ້າເທດ ປັດຕາຈາລາ ເຈົ້າໄດ້ສະຕິຂຶ້ນມາເດີ ເຈົ້າຮ້ອງໄຫ້ນຳລູກຕາຍ ເສຍຜົວຕາຍຈາກ ຕາຍພັດຕາຍພາກກັບພີ່ກັບນ້ອງນີ້ ມາມາກແລ້ວ ວັດຕະສົງສານນີ້ມັນຍາວໄກເສຍເຫຼືອເກີນ. ນ້ຳໃນມະຫາສະໝຸດນີ້ ເອົາມາລວມກັນຫັ້ນຍັງໜ້ອຍ ເອົານ້ຳຕາຂອງເຈົ້າມາລວມກັນ ທີ່ໄຫ້ຫາກັນແຕ່ລະພົບແຕ່ລະຊາດ ໃນວັດຕະສົງສານ ນ້ຳໃນມະຫາສະໝຸດທັງສີ່ຍັງໜ້ອຍກວ່ານ້ຳຕາເຈົ້າອີກ. ເຂົາສຸເມລຸຫັ້ນນະ ທີ່ມັນສູງບັກໃຫຍ່ຫັ້ນນະ ຖ້າເອົາກະດູກຂອງເຈົ້າຕາຍແຕ່ພົບລະຊາດມາລວມກັນ ມັນກໍສູງກວ່າເຂົາສຸເມລຸອີກ. ພໍໄດ້ແລ້ວ ລາວກໍໄດ້ສະຕິ. ຫຼັງຈາກນັ້ນກໍບັນລຸທຳ ເຫັນບໍ່? ຄວາມທຸກມັນສອນຄົນ ຖ້າບໍ່ຊິງຕາຍກ່ອນ. ພະພຸດທະເຈົ້າວ່າຄວາມທຸກເປັນຂອງດີເດ້ ເປັນອະລິຍະສັດ. ແຕ່ເຮົາພໍທຸກໜ້ອຍໜຶ່ງຊິຕາຍກໍແລ້ວ ບໍ່ໄຫວແລ້ວ. ທຸກນັ້ນເປັນຂອງດີ. ເອົາ ຄັນບໍ່ເຫັນທຸກ ມັນຊິພົ້ນທຸກໄດ້ຈັ່ງໃດລະບາດ? ແມ່ນບໍ່? ຢາກໄດ້ລູກເສືອພັດບໍ່ເຂົ້າຖ້ຳເສືອ ມັນກໍຈັບເສືອບໍ່ໄດ້ເລີຍ ບໍ່ໄດ້ລູກມັນແລ້ວເນາະ. ເຫັນວ່າທຸກເພິ່ນຂຶ້ນກ່ອນ ທຸກ ສະມຸໄທ ນິໂຣດ ມັກ ເພິ່ນເອົາທຸກຂຶ້ນມາກ່ອນໄດ໋. ພະພຸດທະເຈົ້າສອນໃນສິ່ງທີ່ຄົນເຫັນໄດ້ງ່າຍໆ ແຕ່ຄົນມັນໂງ່ ແມ່ນບໍ່? ເພິ່ນເອົາເລື່ອງສິ່ງທີ່ມີຈິງ ສິ່ງທີ່ເຫັນຈິງຫັ້ນນະ ມາສອນ. ເພິ່ນເອົາຜົນມາກ່ອນເລີຍມາສອນ ສັງເກດບໍ່? ຄັນເອົາເຫດມັນບໍ່ທັນເຫັນເດ້. ເອົາຜົນມາກ່ອນ. ຜົນແນວໃດ? ຄວາມທຸກນັ້ນເປັນຜົນບໍ່? ເປັນຜົນ. ຜົນມາຈາກໃສ? ມາຈາກເຫດ. ເຫດຂອງທຸກຄືຫຍັງ? ສະມຸໄທ. ເຫດໃຫ້ເກີດທຸກ. ນັ້ນ ທຸກນີ້ເປັນຜົນ, ສະມຸໄທເປັນເຫດ. ນິໂລດເປັນຜົນ, ມັກເປັນເຫດ. ເຫັນບໍ່? ຄືຄົນໄປຫາໝໍ ເປັນຫຍັງຈຶ່ງໄປ? ມັນທຸກເວີຍ ມັນຕ້ອງເຈັບຕ້ອງປວດ ແລ້ວມັນຈຶ່ງໄປ. ຢູ່ຊື່ຊິໄປບໍ່ຫາໝໍ? ບໍ່ແລ້ວ ບໍ່ໄດ້ຜີບ້າແມ່ນແຕ່ວ່າ ມັນທຸກແລ້ວມັນໄປຫາໝໍ. ໝໍເຮັດແນວໃດ? ປະລິນຍາ ໝໍຕວດແລ້ວບາດນີ້ ມັນມາແຕ່ໃສວະ? ເປັນໃນໃສ? ເຈັບໃນໃສ? ນີ້ເຈັບໃນນີ້ ມັນວ່າ. ໝໍກໍຕວດໄປຕວດມາ ໂອ້ຍ ມັນບໍ່ໄດ້ເປັນເຈັບແຕ່ໃນນີ້ ມັນເປັນໄສ້ຕິ່ງພຸ້ນ ອັກເສບ ມັນອຸດຕັນໂຕນັ້ນ. ນັ້ນຄືສະມຸໄທ ເຫດໃຫ້ເກີດທຸກໂຕນີ້. ພໍຮູ້ສາເຫດແລ້ວເຮັດຈັ່ງໃດບາດ? ຢາກເຊົາ ໂອ້ໂຫ ຢາກໂພດ ເຮັດຈັ່ງໃດ? ຕັດອອກ ຕັດໄສ້ຕິ່ງ ຜ່າຕັດອອກ ເຊົາເລີຍ ດັບທຸກເລີຍ. ເຮັດຈັ່ງໃດ? ແຕ່ເຈັບແນ່ເດ້ ຖ້າຜ່າ ເຈັບກະຊ່າງ ຂໍແຕ່ໃຫ້ມັນຫາຍ ຜ່າ ຕັດສິນໃຈ ເຊັ່ນກັນ. ນັ້ນແຫຼະ ພໍທຸກດັບໄປ ເພິ່ນເອີ້ນວ່ານິໂລດ ທຸກມັນໜີໂລດນັ້ນແຫຼະ. ກໍສະແດງວ່າເຮັດຖືກທາງແລ້ວ ມັກປາກົດຫົນທາງຂອງມັນ ເຂົ້າໃຈ? ມາຖືກທາງແລ້ວ ທຸກຈັ່ງດັບ. ອັນນີ້ຄວາມທຸກມັນສອນຄົນນະ. ແຕ່ເຮົາພໍໄປປະຕິບັດ ພໍໄປເຮັດຫຍັງກະຊ່າງ ມີແຕ່ຢາກສຸກບາດນະ. ເອົ້າ ຢາກສຸກມັນແຮ່ງທຸກຕິແຫຼະບາດ ຢາກໄດ້ແຮ່ງທຸກບາດ. ເພາະຫຍັງ? ເພາະຄວາມຢາກມັນເປັນຕົວຕັນຫາ ມັນເປັນເຫດໃຫ້ເກີດທຸກ ເຂົ້າໃຈບໍ່? ນີ້ ມັນມາຈາກໃສແທ້ ຄວາມທຸກທັງຫຼາຍທັງປວງ ມາຈາກຄວາມບໍ່ຮູ້ ອະວິຊຊາ ຕັນຫາ ອຸປາທານ ທຳໃຫ້ເປັນທຸກ ເຂົ້າໃຈບໍ່? ຄືຈັ່ງວ່າ ສຳມາທິດຖິ ສະມາທານັງ ສັບພັງ ທຸກຂັງ ອຸປັດຈະຄຸງ ສະມາທານ ສຳມາທິດຖິ ຊິກ້າວລ່ວງທຸກທັງປວງໄດ້. ເພິ່ນເວົ້າສັ້ນໆນະ ແຕ່ບໍ່ຮູ້ວ່າໂຍມຊິເຂົ້າໃຈພຽງໃດ. ມັນກະຍາກຢູ່ ຊິເອົາມາເວົ້າໃຫ້ຟັງຫັ້ນນະ. ມັນຕ້ອງໄດ້ສັ່ງສົມມາພໍສົມຄວນ. ແມ້ແຕ່ພະເຮົາເວົ້າດຽວນີ້ກໍຍັງບໍ່ມ່ວນນະ ແຕ່ເປັນສິ່ງທີ່ຄວນຈະເວົ້າ ຄວນຈະຮູ້ຫັ້ນນະ. ເພາະຫຍັງ? ການບວດທັງເບິດນີ້ນະ ພະພຸດທະເຈົ້ານະ ບວດເພື່ອສະແຫວງຫາຫົນທາງອອກຈາກທຸກນະ ບໍ່ໄດ້ບວດຄືທຸກວັນນີ້ດ້ວຍ. ແຕ່ວ່າເຮົາງົມຫາສົ້ນຫາເງື່ອນບໍ່ເຫັນເລີຍ. ເພາະຫຍັງ? ມັນບວດໄປຕາມປະເພນີໄປເລີຍ. ບວດຄືບູຮານເພິ່ນວ່າເລີຍ ບວດລັບ ບວດລີ້ ບວດຂີ້ເສຍຖານ ບວດຜານເຂົ້າສຸກ ບວດສະໜຸກຕຳເພື່ອນ ບວດເປື້ອນສາສະໜາ ບວດຫາຂອງຫຼິ້ນ. ເພາະວ່າການບວດເຮົາບາງເທື່ອບໍ່ໄດ້ມີສັດທາດ້ວຍ. ໂດຍສະເພາະຄົນທີ່ບວດກໍມີແຕ່ມີປົມດ້ອຍໃນສັງຄົມ. ບາງເທື່ອກໍຫາກິນບໍ່ກຸ້ມປາກ ເຖົ້າສະແລແກ່ສະລາ ຕົວເອງກໍບໍ່ດີປານໃດຫັ້ນນະ ລູກຫຼານກໍຖິ້ມ. ບາງເທື່ອມີເມຍ ເມຍປະ ພວກຕົວເອງບໍ່ເປັນຕາສະແຕກປານໃດ ຂໍອະໄພເວົ້າຄຳຫຍາບ ເຮົາກໍປະເລີຍເນາະ. ບາງເທື່ອກໍຕິດຢາ. ຢູ່ວັດອາດຕະມາຫັ້ນເອົາມາຝາກເລື້ອຍ ຂອງດີ ໄດ້ໃສ່ໂສ້ມາຕັ້ງເທື່ອ. ໂອ້ຍ ວ່າແນວຈັ່ງຊິເອົາມາວັດເນາະ. ເປັນຈັ່ງໃດແຫຼະ ຄືວ່າແຫຼະຍາ ຝາກແດ່ ຝັງພ້ອມເດ້ ບໍ່ຝາກຊື່ໆ ຝາກຝັງນຳອັນຍານີ້ແຫຼະ ເພິ່ນວ່າ. ໂອ້ຍ ຕາຍຄັກບາດນີ້. ເບິ່ງແລ້ວເບີເບິດແລ້ວ ຈຳໜ້າກັນບໍ່ໄດ້ແລ້ວເວີຍ. ນັ້ນແຫຼະ ບາງເທື່ອກໍເມຍສົ່ງ ເມຍປະ ເມຍ ມັນບໍ່ເປັນເອົາຫັ້ນແຫຼະເວີຍ. ຄັນເປັນເອົາ ໃຜຊິປະເນາະ ຕາຍເຂົາຍັງຊິຕາຍນຳພຸ້ນເດ້ ແມ່ນບໍ່ແມ່ໃຫຍ່? ອັນນີ້ມັນ ໂອ້ຍ ຈັກຊິວ່າແນວໃດ ຖິ້ມກໍເສຍດາຍ ບາຍກໍຂີ້ດຽດ ຈັກຊິເຮັດແນວໃດ. ສຸດທ້າຍເຊເຂົ້າວັດ ເຊເຂົ້າວັດພັດມີຄ່າເດ້ ມັນອຶດເດ້ບາດນີ້. ມັນອຶດກໍເລີຍ ໂອ້ຍເນາະ ດີແລ້ວ ຄູບາ ຫຼວງພໍ່ ເຈຂະວັດ ພະຍາດເກົ່າພັດກຳເລີບອີກເດ້ ຜູ້ເຄີຍກິນເຫຼົ້າກໍຕັກເຫຼົ້າອີກບາດນີ້ ກິນຍັງເຮັດໄປຄືເກົ່າຫັ້ນແຫຼ້ວ. ໂຍມພັດເວົ້າ ເອີຍ ຜູ້ໜຶ່ງເພິ່ນມີກອງເຊຍເດ້ບາດ ຢ່າເວົ້າ ຄັນເວົ້າເພິ່ນສິກ ເຈົ້າຊິໄປບວດບໍ່ແລ້ວ ເພິ່ນວ່າ ຄັນບໍ່ບວດແລ້ວຢ່າເວົ້າ ເພິ່ນຊິສະແຕກຫຍັງກໍຢ່າເພິ່ນ ເພິ່ນວ່າ ກໍເລີຍໄດ້ໃຈຊະລະບາດ ເຮັດໄປທົ່ວທີບທົ່ວແດນ ນັ້ນ ມັນອຶດ ມັນກໍເລີຍຢາກ ມັນທຸກກໍເລີຍຍາກ ໃນທີ່ສຸດເພິ່ນກໍມີຄ່າຊະລະບາດ ເພາະວ່າມັນອຶດ ເຂົາກໍບໍ່ເວົ້າ ຄັນເວົ້າພັດເຂົາມີກອງເຊຍຢູ່ຫັ້ນນະ ໃນທີ່ສຸດກໍແຮ່ງໃຫຍ່ຂຶ້ນ ໃຫຍ່ຂຶ້ນບາດ ເຮັດໄປທົ່ວທີບ ເຫັນບໍ່? ນັ້ນ ເພາະວ່າແຕ່ຕົ້ນມັນກໍ ມັນມີຄວາມເຫັນທີ່ຜິດແຕ່ຕົ້ນແລ້ວ ເຂົ້າໃຈບໍ່? ມັນເປັນອຸປະຊີວິກາຊື່ໆ ບວດລ້ຽງຊີບຊື່ໆ ອຸປະມຸຫິກາ ບວດເຂົ້າມາງົມງາຍ ອຸປະທຸດສະກາ ບວດເຂົ້າມາປະທຸດສະຮ້າຍ ບໍ່ແມ່ນອຸປະນິສສະລະນະ ບວດເຂົ້າມາເພື່ອຊິທຳໃຫ້ແຈ້ງເຊິ່ງພະນິບພານ ມັນບໍ່ແມ່ນແນວນັ້ນ. ນີ້ແຫຼະຄືມີເຫັນຜິດແຕ່ຕົ້ນນະ ກໍຢູ່ໄປຫັ້ນແຫຼະ ແຕ່ວ່າໂຍມຕິບາດ ເພິ່ນຜູ້ໃຈບຸນສຸນທໍລະທານສ້າງ ກິນທານເປັນແຕ່ຮາງຮຸ່ງ ເຂດໝູ່ສັງຂະເຈົ້າ ສິນພະເຈົ້າເສື່ອມລົງ ຫາກຍັງຊົງເປັນພຽງຜ້າຜ່ອນເຫຼືອງໆ ທຳວິໄນບໍ່ເຄີຍຖື ທີ່ພຸດທະອົງຊົງສອນຊີ້ ມັນບໍ່ເຕັມຕາມຂໍ້ພຸດທະອົງຊົງສອນສັ່ງ ພາພິກຂຸປະລະລ່ຳ ຊິຫາຫຼິ້ນທ່ຽວບໍ່ອາຍ ຕັ້ງປ່ອງໄປຫາຫຼິ້ນການພະນັນ ຄັນຕໍ່ຕົວຫຼອກຫຼໍ້ໃຫ້ເຂົາຫຼິ້ນຕື່ມນຳ ຕັ້ງປ່ອງໄປຫາຫຼິ້ນກັດປາຊົນໄກ່ ເປັນມວຍແລ້ວບາດ ເຈົ້າຊິເອົາມຸມໃດໜ້ອຍ ມຸມແດງຂ້ອຍຈອງ ເອົາແລ້ວບາດ ໄປກັນແລ້ວບາດ ມັນກໍເປັນໄປ ນັ້ນແຫຼະ ຜູ້ບວດສ່ວນຫຼາຍກໍມີແຕ່ມີປົມດ້ອຍໃນສັງຄົມ ຄັນແມ່ນພະຜູ້ເຖົ້າ ມີປົມດ້ອຍມາບວດ ບໍ່ໄດ້ບວດໂດຍສັດທາ ພະຜູ້ໜຸ່ມບາດນີ້ ກໍເປັນລູກບໍ່ດີ ອັບປີຊີກະດານບາດ ພໍ່ແມ່ກໍຈັບເຂົ້າຄຸກເຂົ້າສູນເຂົ້າບຳບັດ ຈັ່ງໃດກໍບໍ່ດີ ຄິດວ່າໄປວັດແລ້ວຊິດີບາດນີ້ ຍັດເຂົ້າວັດບາດ ໃນທີ່ສຸດກໍພໍຢູ່ ພໍຢູ່ຄຸກ ຄຸກເຂົາໃສ່ໂສ້ເດ້ ຢູ່ວັດພັດບໍ່ໄດ້ລ່າມໂສ້ບາດນີ້ ດີບໍ່ດີພັດໄດ້ເງິນພ້ອມ ແມ່ອອກ ມົນໄປກິນເຂົ້າພັດເອົາເງິນໃຫ້ພ້ອມເດ້ບາດນີ້ ພໍດີໄດ້ຈັງຫວະເລີຍບາດນີ້ ນະ ເຫັນບໍ່? ມັນກໍເລີຍເປັນໄປນະ ມາເພີ່ມທຸກເລີຍ ມັນກໍໜ້າເສຍດາຍ ໜ້າເສຍດາຍ ເສຍດາຍຂອງດີແທ້ໆເດ້. ພຸດທະສາສະໜາ ພະເຈົ້າສອນດີນະ ແຕ່ພວກເຮົາບໍ່ໄດ້ສຶກສາໃຫ້ທ່ອງແທ້ ເອົາແຕ່ພຽງລ້ຽງຊີວິດໄປວັນໆ ມັນໜ້າເສຍດາຍເດ້. ແຕ່ວ່າມາຮອດພີ້ ພະອາຈານວ່າ ໂອ້ຍເນາະ ເກືອບສະໝູເຮົາຊິບໍ່ໄດ້ບວດ ແຕ່ກໍໂຊກດີ ບວດມາຍັງໄດ້ພົບຄູບາອາຈານຫັ້ນນະ ກໍຖືວ່າໂຊກດີ ຈັກຊິບວດ 7 ວັນ ຢູ່ໄດ້ 26 ປີນີ້ແລ້ວ ຂ້ອຍກໍໄດ້ ກໍຍັງບໍ່ໄດ້ຢາກສິກອີກ ຍັງຢາກຢູ່ຕໍ່ອີກ ຕະຫຼອດຊີວິດພຸ້ນແຫຼະ ຢູ່ໄດ້ຫັ້ນນະ. ແຕ່ວ່າແມ້ແຕ່ຜູ້ບວດຫັ້ນນະ ກໍຄືຍັງບໍ່ຊັດເຈນຫັ້ນເດ້ ເຂົ້າໃຈບໍ່? ບາດນີ້ ໃນເມື່ອມັນເຫັນຜິດແຕ່ຕົ້ນນະ ການກະທຳອີ່ຫຍັງກໍຜິດໄປເບິດເລີຍ. ຫັ້ນ ພຸດທະເຈົ້າຈຶ່ງວ່າ ສະມາທານ ສຳມາທິດຖິ ຊິກ້າວລ່ວງທຸກທັງປວງໄດ້. ສຳມານະ ແປວ່າຖືກຕ້ອງ, ທິດຖິ ແປວ່າຄວາມເຫັນ. ຖ້າມີຄວາມເຫັນທີ່ຖືກຕ້ອງ ເຮົາເຮັດຫຍັງກໍຖືກໄປເບິດເລີຍນະ. ຖ້າເຫັນຜິດ ເພິ່ນເອີ້ນມິດສາ, ມິດສາແປວ່າຜິດ, ທິດຖິແປວ່າເຫັນ, ມີຄວາມເຫັນ ມີຄວາມເຂົ້າໃຈທີ່ຜິດຫັ້ນນະ, ເຮົາກໍຍ່ອມເຮັດຜິດ, ກໍນຳມາຊຶ່ງທຸກ ນັ້ນເດ້. ສະນັ້ນສຳຄັນ ຄວາມເຂົ້າໃຈນະ, ເຮົາຄວນສຶກສາໃຫ້ເຂົ້າໃຈ ໃຫ້ມັນຖືກຕ້ອງ. ຖືກຕ້ອງຕາມຫຍັງລະ? ຕາມຄວາມເປັນຈິງຂອງທຳຫັ້ນແຫຼະ. ມາທຳຄວາມເຂົ້າໃຈເລື່ອງທຳມະຄືຫຍັງ? ຖ້າເຮົາເຂົ້າໃຈຜິດ ເຮົາກໍປະຕິບັດທຳມະທີ່ຜິດເລີຍ, ມັນກໍນຳມາຊຶ່ງທຸກນະ. ສ່ວນຫຼາຍເຮົາເຂົ້າໃຈທຳມະຜິດແຫຼະ ເຂົ້າໃຈວ່າທຳມະເປັນສິ່ງສັກສິດ ລັກສະນະນີ້ຫັ້ນນະ. ຈິງໆແລ້ວທຳມະມັນເປັນຄຳກາງໆ ທຳມີຊື່ຕົງໂຕ ທຳມະ ຫຼືວ່າທຳ ທຳມະຄືທຳມະຊາດ ໃຫ້ເຂົ້າໃຈຈັ່ງຊີ້ ທຳມະຄືທຳມະຊາດ ທຳມະຄືທຳມະທາດ ທຳມະຄືຄວາມຈິງ. ທຳມະຄືທຳມະຊາດນັ້ນແຫຼະ ທຳມະຊາດຄືທຸກສິ່ງ ບໍ່ມີຂໍ້ຍົກເວັ້ນນະ. ທຳມະແປວ່າສິ່ງກໍໄດ້ ສິ່ງນີ້ຄືທັງເບິດເລີຍ ສິ່ງນັ້ນ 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 ທັງເບິດ ບໍ່ມີຂໍ້ຍົກເວັ້ນນະ. ສິ່ງກໍຄືທຳມະຊາດຫັ້ນ ທຳມະຊາດຄືສິ່ງທີ່ມັນມີຢູ່ ປາກົດຢູ່ເປັນເອງຂອງມັນ ດ້ວຍເຫດ ແລະ ປັດໄຈ ບໍ່ມີຜູ້ໃດເສກສັນປັ້ນແຕ່ງຂຶ້ນມາ ນັ້ນແຫຼະຄືທຳມະຊາດ. ແຕ່ເຮົາເຂົ້າໃຈທຳມະຜິດ ຄິດວ່າປ່າດົງພົງໄພນັ້ນຄືທຳມະຊາດ ທັງເບິດເລີຍ ບໍ່ມີຂໍ້ຍົກເວັ້ນ ລວມທັງໂຕ ຖືວ່າໂຕເຮົາດ້ວຍ ອັນນັ້ນກໍຄືທຳມະຊາດ ນັ້ນແຫຼະຄືທຳມະ. ທຳມະຄືທຳມະຊາດ ທຳມະຊາດມັນເປັນຢູ່ໂດຍເຫດ ແລະ ປັດໄຈຂອງມັນເອງ ບໍ່ມີຜູ້ໃດເສກສັນປັ້ນແຕ່ງ. ໃຫ້ລະ ທຳມະຄືທຳມະຊາດ ທຳມະຄືທຳມະທາດ ອັນດຽວກັນຫັ້ນແຫຼະ ແຕ່ເພິ່ນໃຫ້ນິຍາມ. ທາດຄືຫຍັງລະ? ເນື້ອແທ້ຂອງຄຳວ່າທາດ ຄືຄົງສະພາບມັນໄວ້ ບໍ່ປ່ຽນໄປເປັນຢ່າງອື່ນ. ພໍເຂົ້າໃຈບໍ່? ນ້ຳຊິປ່ຽນໄປເປັນຢ່າງອື່ນໄດ້ຢູ່ບໍ່? ບໍ່ໄດ້. ເອົາໄປໃສ່ຕູ້ເຢັນກໍເປັນນ້ຳແຂງເນາະ ກໍມີຄຳວ່ານ້ຳຢູ່ຫັ້ນຢູ່ດີ. ມັນລະລາຍອອກມາ ມັນກໍເປັນນ້ຳ ເປັນອາຍລະເຫີຍຂຶ້ນໄປເປັນນ້ຳຄືເກົ່າ. ເອົ້າ ໄຟມັນກໍເປັນທຳມະຊາດທີ່ຮ້ອນ ມັນບໍ່ເຢັນຈັກເທື່ອເດ້ໄຟເນາະ ແມ່ນບໍ່? ມັນກໍຄົງສະພາບຂອງຄວາມຮ້ອນມັນຢູ່ຈັ່ງຊັ້ນ. ດິນກໍຄົງສະພາບຂອງຄວາມແຂງຂອງມັນຫັ້ນ ລົມກໍເຊັ່ນກັນ ອາໂປ ເຕໂຊ ວາໂຍ ປະຖະວິງ ມັນຄົງສະພາບຂອງມັນໄວ້ຢູ່ຈັ່ງຊັ້ນ ບໍ່ປ່ຽນໄປເປັນຢ່າງອື່ນ ບໍ່ມີຜູ້ໃດຊິຢູ່ເໜືອກົດຂອງມັນໄດ້. ຫັ້ນເດ້ ນີ້ຄືທາດ ນີ້ຄືທຳມະຊາດ ທຳມະທາດ. ແຕ່ທຳມະຄືຄວາມຈິງ ເພິ່ນເອີ້ນວ່າສັດຈະທຳ. ຈິງໃນທີ່ນີ້ຈິງໂດຍສົມມຸດ ແລະກໍຈິງໂດຍປະລະມັດຖະທຳ. ແຕ່ເຮົາຢູ່ໃນນີ້ນີ້ ໃນໂລກສົມມຸດ ເພິ່ນເອີ້ນວ່າໃນໂລກໂລກີ ໂລກິຍະ ເປັນໂລກສົມມຸດ. ຈິງໂດຍສັດຈະສົມມຸດ ຈິງໂດຍກົດຂອງທຳມະຊາດ ຈິງໂດຍສົມມຸດເທົ່ານັ້ນ. ເຮົາຢູ່ໃນໂລກສົມມຸດ ໃນຂັ້ນສັດຈະທຳ ໃນໂລກີ 31 ພົບພູມນີ້ ອັນນີ້ຄືໃນໂລກີ. ມີຫຍັງແດ່ 31 ພົບພູມ ໂລກໂລກີ ວົນຢູ່ໃນວັດຕະນີ້ ມີນະລົກ ເປດ ອະສຸລະກາຍ ສັດເດຍລະສານ ນີ້ເພິ່ນເອີ້ນອະບາຍະພູມສີ່ ແລ້ວກໍມາໂລກມະນຸດເຮົາໜຶ່ງ ອັນນີ້ເພິ່ນວ່າສຸຄະຕິພູມ ພູມທີ່ສະບາຍແດ່ ສຸກ ແລ້ວກະມາຮອດເທວະດາອີກ ສະຫວັນຫົກຊັ້ນ ຊັ້ນສະກາມາວະຈອນ ຈາຕຸມ ດາວະດຶງ ຍາມາ ຕຸສິຕາ ນິມມາ ປະລະນິມມິຕະວະສະວັດຕີ ເດ້ ສີ່ກັບໜຶ່ງເປັນຫ້າ ຫ້າກັບຫົກເປັນ 11 ມາໃສ່ພົມມະໂລກ 16 ຊັ້ນອີກ ເອົາ 11 ກັບ 16 ເປັນເທົ່າໃດ 27 ບໍ ມາໃສ່ອັນອະຮູບະ ອັນອະຮູບພົບອີກ ອີກສີ່ ລວມແລ້ວກໍເປັນ 31 ເນາະ 31 ພົບພູມ. ອັນນີ້ຢູ່ໃນໂລກໂລກີເລີຍ ໃນໂລກິຍະ ຍັງວົນຢູ່ໃນວັດຕະນີ້. ຜູ້ໃດມີຄວາມເຫັນຜິດ ທຳສິ່ງບໍ່ດີ ທຳບາບກຳ ຢ່າງເຊັ່ນ ມີຄວາມໂລບເປັນເຮືອນໃຈ ອັນນີ້ກະເປັນເປດ ແຕ່ບໍ່ທັນຕາຍ ຕາຍແລ້ວເຂົ້າສູ່ຄວາມເປັນສາຍຂອງເປດວິໄສ ມີຄວາມໂກດ ໂທສະ ກໍສາມາດຕົກນະລົກອີກ ເຫັນບໍ່? ມີຄວາມຫຼົງກໍມີສິດໄປເກີດເປັນສັດເດຍລະສານ ໂລພະ ໂທສະ ໂມຫະ ເຫັນບໍ່? ກໍໄປສູ່ທຸກຄະຕິພູມ ຕາຍໄປຫັ້ນນະ ແຕ່ບໍ່ທັນຕາຍກໍເປັນແລ້ວຫັ້ນນະ ເຫັນບໍ່? ນະລົກ ເປດ ອະສຸລະກາຍ ສັດເດຍລະສານ ຜູ້ໃດມີຄວາມຂີ້ຂາດຫວາດກົວ ກໍເປັນອະສຸລະກາຍ ແຕ່ບໍ່ທັນໄດ້ຕາຍແລ້ວ ອັນນີ້ກໍໄປທຸກຄະຕິພູມ ພູມທີ່ບໍ່ມີຄວາມຈະເລີນ. ທີນີ້ຜູ້ໃດທີ່ມີມະໂນທຳ ມີຄຸນງາມຄວາມດີໃນໃຈ ມີສິນຫ້າ ຂາດແດ່ ໄດ້ແດ່ ກໍມາເກີດເປັນຄົນ ເປັນມະນຸດນີ້ ເຫັນບໍ່? ແຕ່ກໍຕ່າງກັນ ເພາະວ່າອຳນາດຂອງຄຸນງາມຄວາມດີມັນຕ່າງກັນ. ບາງຄົນກໍຮັກສາສິນດີແງ່ ເກີດຂຶ້ນມາກໍມີຮູບຮ່າງໜ້າຕາສວຍສົດງົດງາມ, ບາງຄົນກໍຮັກສາສິນບໍ່ດີແດ່ ໄດ້ເກີດເປັນຄົນຢູ່ ແຕ່ກໍຂີ້ຮ້າຍ ແຕກຕ່າງກັນໄປ. ພວກນີ້ກໍມີຖານະ ບໍ່ມີຖານະ ເກີດຈາກໄອ້ການກະທຳ ເຊິ່ງເພິ່ນເອີ້ນວ່າກຳຫັ້ນເອງ ເຂົາເຈົ້າ ຢ່າງເຊັ່ນ ເຄີຍໃຫ້ທານ ກໍພໍມີໂພຄະຊັບ, ເຄີຍຮັກສາສິນ ກໍມີຮູບຮ່າງສວຍ, ເຄີຍຈະເລີນພາວະນາ ກໍມີສະຕິປັນຍາ ແຕກຕ່າງກັນໄປຈັ່ງຊີ້. ອັນນີ້ຢູ່ໃນໄອ້ສຸຄະຕິພູມ ຄືພູມຂອງມະນຸດ ເກີດເປັນມະນຸດເປັນຄົນໃນບ້ານເຮົາ ເຫັນເນາະ. ແລະ ບາດນີ້ພວກທີ່ມີສິນ ມີທຳ ມີຫິລິ ມີໂອດຕັບປະ ໃນຈິດໃນໃຈນະ ອາຍຊົ່ວກົວບາບ ເຂົາກໍໄປເກີດຢູ່ໄອ້ພູມຂອງເທວະດາ ຈາຕຸມ ດາວະດຶງ ຍາມາ ຕຸສິຕາ ນິມມະປະລະນິມິດວະສະວັດຕີ ຕາມກຳລັງຂອງຄຸນງາມຄວາມດີທີ່ບຳເພັນ ເຂົາໄປເກີດຫັ້ນ. ເກີດຫັ້ນນີ້ກໍຍັງບໍ່ແລ້ວເດ້ ມັນເບິດຊຸມນຳກັນ ຍັງຊິເສື່ອມໄດ້ຄືເກົ່າ. ທີນີ້ພວກທີ່ມັກຈະເລີນພາວະນາ ຈະເລີນฌານ ໄດ້ສະມາທິຂັ້ນສູງ ຂັ້ນອັບປະນາສະມາທິ ຂັ້ນປະຖົມມະฌານ ເຂົາເຈົ້າກໍໄປເກີດຢູ່ພົມມະໂລກແລ້ວ ພົມມະປະລິສັດທາ ພົມມະປະໂລຫິຕາ ມະຫາພົມມາ. ນີ້ฌານຕົວທີໜຶ່ງ ປະຖົມມະฌານ ໄປສະຫວັນ ໄປເທວະໂລກ ພົມມະໂລກແລ້ວ ສະຫວັນ ພົມມະໂລກ ມັນສະຫວັນ ເໜືອພວກສະຫວັນຊຸມນີ້ຂຶ້ນໄປ. ຖ້າໄດ້ฌານຂັ້ນທີສອງອີກ ບາດທຸຕິຍະฌານ ເຂົາກໍຂຶ້ນໄປອີກ ໃນພົມມະໂລກອີກ ສາມຊັ້ນຂຶ້ນໄປ ໄລ່ຂຶ້ນໄປເດ້. ฌານຕົວທີໜຶ່ງກໍໄດ້ສາມຊັ້ນ ฌານຕົວທີສອງກໍຂຶ້ນໄປອີກ ເໜືອຂຶ້ນໄປອີກ. ແຕ່ຖ້າວ່າເຂົາຈະເລີນໄດ້ອະຮູບະฌານ ບາດນີ້ແຮ່ງຍາວນານເລີຍ ເປັນຕົ້ນ ອາກາສານັນຈະຍະຕະນະ ວິນຍານັນຈະຍະຕະນະ ອາກິນຈັນຍາຍະຕະນະ ເນວະສັນຍານາສັນຍາຍະຕະນະ ຜູ້ໄປເກີດຢູ່ອະຮູບພົບ ມີອາຍຸຍືນນານ 84,000 ກັບ ມີຄວາມປະນີດ ແຕ່ສຸດທ້າຍກະເສື່ອມສະຫຼາຍ ກໍລົງມາເກີດໃນໂລກມະນຸດ ຕົກນະລົກໄດ້ຄືເກົ່າຕໍ່ໄປກໍໄດ້ ຄືວັດຕະສົງສານມັນຊິວົນຢູ່ຈັ່ງຊີ້ ບໍ່ຈົບບໍ່ສິ້ນ ໃນອັນໂລກິຍະ ໃນໂລກໂລກີອັນນີ້ ເວັ້ນເສຍຈາກຜູ້ທີ່ໄດ້ພົບເກີດຮ່ວມສະໄໝ ໄດ້ຟັງທຳພະສາສະດາ ພະສຳມາສຳພຸດທະເຈົ້າ ເຂົາຊິໄດ້ມາຈະເລີນວິປັດສະນາ ຊິສາມາດຜ່າວົງຈອນປິດນີ້ອອກໄປສູ່ໂລກຸດຕະລະທຳເກົ້າ ມັກສີ່ ຜົນສີ່ ນິບພານໜຶ່ງ ບັນລຸເປັນພະອະລິຍະບຸກຄົນຂັ້ນຕົ້ນ ຢ່າງເຊັ່ນພະໂສດາບັນ ສາມາດທຳລາຍບ່ວງອັນນີ້ ເຮັດໃຫ້ວົງກົມໂຕນີ້ມັນຕັດອອກໄປ. ແຕ່ວົງກົມນີ້ມັນບໍ່ຮູ້ຈັກເບື້ອງຕົ້ນທ່າມກາງເລີຍເນາະ ຄືມົດໄຕ່ຂອບດົງ. ແຕ່ຖ້າເຮົາຕັດຜ່າ ມັນຊິສຸດແມ່ນລະ. ນີ້ຖືກບ່ວງອັນນີ້ຜູກໄວ້ ເພິ່ນເອີ້ນວ່າສັງໂຍດ. ສັງແປວ່າພ້ອມ ໂຍຄະຜູກ ເຄື່ອງຜູກຫັ້ນນະ 10 ອັນ. ເບື້ອງຕ່ຳໂອລັມພະກິຍະສັງໂຍດ ມີຫຍັງ? ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ ປະຕິຄະ ກາມະລາຄະ ອັນນີ້ແຫຼະຄືເຄື່ອງຜູກ ຜູກໃຫ້ຕິດຢູ່ໃນພົບ ໄປໃສກໍບໍ່ໄດ້. ຫຼັງຈາກລະເບື້ອງຕ່ຳໄດ້ ໄປຕິດຢູ່ເບື້ອງສູງອີກບາດ ໂຕລະອຽດ ໂຕປານີດຂຶ້ນໄປ ກິເລດທີ່ລະອຽດຫັ້ນນະ ມີຫຍັງແດ່? ຮູປະຄະ ອະຮູປະຄະ ມານະ ອຸດທະຈະ ອະວິຊຊາ ຕິດຢູ່ພຸ້ນອີກ ເບື້ອງສູງອີກ. ຖ້າລະໂຕຕ່ຳໄດ້ ໂຕຫຍາບໄດ້ນີ້ນະ ແຕ່ຖ້າລະໄດ້ສາມຢ່າງເປັນອະລິຍະບຸກຄົນ ຖືວ່າຕັດໂຄດແລ້ວ ອອກຈາກໂຄດປຸຖຸຊົນເຂົ້າເປັນອະລິຍະເຈົ້າ ເຂົາເຈົ້າກໍບໍ່ຕົກຕ່ຳບາດນີ້. ນີ້ແຫຼະຈັ່ງປອດໄພໃນວັດຕະສົງສານ. ເພາະແນວຄິດວ່າໄປຢູ່ຫັ້ນຢູ່ນີ້ມັນຊິປອດໄພ ຈ້າງກໍບໍ່ປອດໄພ. ຕໍ່ໃຫ້ເຈົ້າບໍ່ມີຜູ້ໃດຂ້າເຈົ້າ ເຈົ້າກໍຕາຍເອງເຈົ້າຢູ່ແລ້ວ. ເຊີນໂລດ ເຊີນຢູ່ໂລດ ເຈົ້າບໍ່ເປັນອະມະຕະດອກ. ເພາະຫຍັງ? ຄວາມຕາຍມັນຕັດສິນແຕ່ມື້ເກີດແລ້ວ ເຂົ້າໃຈບໍ່? ຄວາມເກີດມັນຊ້ອນຄວາມຕາຍໄວ້ແລ້ວ ບໍ່ມີໃຜຂ້າກໍຕ້ອງຕາຍເອງ ເຂົ້າໃຈບໍ່? ຕາຍແລ້ວກິເລດຍັງບາດນີ້ ມັນກໍບໍ່ປອດໄພຄືເກົ່າ. ແຕ່ຖ້າຊຳແຫຼະກິເລດໄປໄດ້ນະ ຄືລະສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດໄດ້ ເປັນອະລິຍະບຸກຄົນຂັ້ນຕົ້ນ ເຂົາຊິບໍ່ຕົກນະລົກອີກ. ເພາະສະນັ້ນມັນປຽບເໝືອນກັນກັບບຸລຸດຜູ້ໜຶ່ງ ເອົາເນີຍ ຫຼືວ່ານ້ຳມັນນະ ໃສ່ໝໍ້ ໝໍ້ດິນຫັ້ນ ເອົາໄປເລີໃນກາງແມ່ນ້ຳມະຫາສະໝຸດ ແລ້ວທຸບໝໍ້. ພວກເຈົ້າວ່ານ້ຳມັນມັນຊິຈົມຢູ່ບໍ່? ເຊີນອີກ ເຮັດແນວໃດມັນກໍບໍ່ຈົມ ມັນລອຍຂຶ້ນເໜືອໜ້ານ້ຳ. ສ່ວນເສດກະເບື້ອງມັນຊິຈົມລົງ. ນີ້ແຫຼະຈິດຂອງພະອະລິຍະເຈົ້າຊິເປັນຈັ່ງຊີ້ ມັນຊິບໍ່ຕົກຕ່ຳ. ມີໂຕສຳໂພທິປະລາຍະໂນ ເຂົາຊິບັນລຸທຳໃນເບື້ອງໜ້າ ບໍ່ຕົກຕ່ຳ. ຈິດຫັ້ນນະ ມັນບໍ່ທຳຊົ່ວອີກແລ້ວ ວ່າຊັ້ນເຖາະໄປ. ແຕ່ພວກເຮົາເດ ບໍ່ເຫຼືອ ແມ່ນແຕ່ວ່າ ນັ້ນ ເພາະຍັງເປັນປຸຖຸຊົນຜູ້ໜາຢູ່. ນີ້ ທີນີ້ ແຕ່ວ່າມາທຳຄວາມເຂົ້າໃຈໃຫ້ມັນຖືກຕ້ອງ ເຮົາຈັ່ງປະຕິບັດທຳຖືກ. ຖ້າເຮົາເຂົ້າໃຈຜິດ ເຮົາກໍປະຕິບັດຜິດຫັ້ນແຫຼ້ວ. ອັນທຳມະ ຄືທຳມະຊາດ ທຳມະຄືທຳມະທາດ ທຳມະຄືສັດຈະ ຄືຄວາມຈິງ ຈິງໂດຍສົມມຸດສັດຈະ ແລະກໍຈິງໂດຍປະລະມັດຖະທຳ. ປະລະມັດຖະທຳຄືຫຍັງ? ຄືສິ່ງທີ່ມັນເປັນເອງ ມີຢູ່ເປັນຢູ່ ດ້ວຍເຫດ ແລະ ປັດໄຈຂອງມັນ. ເກີດຂຶ້ນ ຕັ້ງຢູ່ ດັບໄປ ຢູ່ພາຍໃຕ້ກົດຂອງພະໄຕລັກ ອະນິດຈັງ ທຸກຂັງ ອະນັດຕາ. ນັ້ນຄືທຳມະຊາດລ້ວນໆ ວ່າງເປົ່າຈາກຄວາມໝາຍແຫ່ງເປັນສັດບຸກຄົນຕົວຕົນ ເປັນແຕ່ພຽງເຫດ ແລະ ປັດໄຈ. ທີນີ້ປະຕິບັດທຳມະເດ້ ກໍປະຕິບັດໜ້າທີ່ ທຳມະຄືໜ້າທີ່ ໜ້າທີ່ໂດຍກົດຂອງສັງຄົມ ແລະກໍໜ້າທີ່ໂດຍກົດຂອງທຳມະຊາດ. ໜ້າທີ່ ກົດຂອງສັງຄົມຄືຫຍັງ? ກໍກົດສົມມຸດບັນຍັດຫັ້ນແຫຼະ. ສົມມຸດຄືຫຍັງ? ເວົ້າເປັນພາສາບ້ານເຮົາເນາະ ສົມມຸດຄືບໍ່ແມ່ນຄວາມຈິງຫັ້ນແຫຼະ ແຕ່ຈິງໂດຍສັດຈະສົມມຸດຊື່ໆ. ສົມມຸດມາຈາກຄຳວ່າສັງມະຕິ ສັງແປວ່າພ້ອມ ມະຕິຕົກລົງກັນ. ນີ້ພວກເຮົານີ້ຖືກສົມມຸດທັງເບິດເລີຍ ລວມທັງຜູ້ເວົ້າຢູ່ກໍຖືກສົມມຸດແຕ່ມື້ເກີດ ສັງມະຕິໄວ້ແຕ່ມື້ເກີດ. ຢ່າງພະອາຈານຊື່ຄຳພົດ ແມ່ສົມມຸດໄວ້ວ່າບັກນ້ອຍໆນີ້ຊື່ຄຳພົດ ສັງແປວ່າພ້ອມ ມະຕິຕົກລົງກັນນະ ເອີ້ນຊື່ນີ້ ເຂົ້າໃຈບໍ່? ຂ້ອຍຊິເອີ້ນຄຳເພັດຄຳພັດໄດ້ເບິດຫັ້ນແຫຼະ ແມ່ນແຕ່ວ່າມັນບໍ່ໄດ້ມີຊື່ແຕ່ເກີດທຸກຄົນນັ້ນ ເຂົ້າໃຈບໍ່? ເຮົາກໍເລີຍສົມມຸດກັນ ແມ່ນສົມມຸດວ່າຈົວນ້ອຍຫັ້ນນະ ໃຫຍ່ກໍຈົວໃຫຍ່ ຍາຄູກວ່າກັນໄປ ອັນນີ້ໄມ້ ອັນນີ້ໄລ່ໄປແຫຼະ ອັນນີ້ສົມມຸດ ມັນບໍ່ໄດ້ມີຊື່ແຕ່ຕົ້ນຢູ່ແລ້ວ ມັນເປັນທາດທຳມະຊາດຊື່ໆ ໃນສົມມຸດ ແລ້ວກໍບັນຍັດທັບອີກ ບັນຍັດຄືຫຍັງ? ຄືຕັ້ງຂຶ້ນ ບ້ານເມືອງຕັ້ງຂຶ້ນ ກົດໝາຍ ລັດຖະທຳມະນູນ ອັນແຫຼະຄືບັນຍັດ ຕັ້ງຂຶ້ນ ແລ້ວກໍປະຕິບັດຕາມທຸກຄົນ ບໍ່ມີຂໍ້ຍົກເວັ້ນ ອັນນັ້ນແຫຼະຄືປະຕິບັດໃຫ້ຖືກຕ້ອງຕາມກົດຂອງສັງຄົມ ບ້ານເມືອງ. ຖ້າທຸກຄົນປະຕິບັດທຳ ມັນບໍ່ເດືອດຮ້ອນເດ້. ອັນນີ້ເຮົາບໍ່ປະຕິບັດທຳ ບໍ່ປະຕິບັດໜ້າທີ່ ໜ້າທີ່ຂອງພໍ່ ໜ້າທີ່ຂອງແມ່ ໜ້າທີ່ຂອງຜົວ ໜ້າທີ່ຂອງເມຍ ໜ້າທີ່ຂອງນາຍ ໜ້າທີ່ຂອງລູກນ້ອງ ມັນມີໜ້າທີ່ທັງເບິດເລີຍ. ແຕ່ຕົ້ນໄມ້ມັນກໍທຳໜ້າທີ່ຂອງມັນ ແຕ່ພວກເຮົາບໍ່ທຳໜ້າທີ່ດຽວນີ້ນະ. ໜ້າທີ່ຂອງພະນັກງານ ຂ້າລາຊະການ ທະຫານ ຕຳຫຼວດ ມີໜ້າທີ່ເບິດ ຕາມກົດສົມມຸດບັນຍັດຫັ້ນ ມັນກໍຢູ່ເຢັນເປັນສຸກແຫຼະ ບ້ານນີ້ເມືອງນີ້. ອັນນີ້ຊິທຳບໍ່? ນັບແຕ່ພໍ່ໃຫຍ່ບ້ານ ບໍ່ໄດ້ທຳໜ້າທີ່ໃດເພິ່ນນະ ຢູ່ຂອກບ້ານພຸ້ນ. ຄັນພີ່ນ້ອງເພິ່ນເຂົ້າຂ້າງເບິດເລີຍ. ບໍ່ແມ່ນບ້ານນີ້ດອກ ບ້ານແຖວບ້ານຂ້ອຍພຸ້ນ. ແມ່ນບໍ່? ມັນນັ້ນແຫຼະ ມັນລຳອຽງ ມັນກໍເດືອດຮ້ອນແຫຼະໂລກອັນນີ້ນະ ແມ່ນບໍ່? ພໍ່ໃຫຍ່ບ້ານກໍບໍ່ແມ່ນກາງບ້ານຊ້ຳ ຂອກບ້ານຊ້ຳດອກ. ບໍ່ປະຕິບັດໜ້າທີ່ໂດຍກົດຂອງສັງຄົມ ກົດສົມມຸດບັນຍັດນະ ເຂົາສົມມຸດເຈົ້າຕັ້ງເປັນເຈົ້າ ເປັນພໍ່ໃຫຍ່ບ້ານ ເຈົ້າຕ້ອງນັ່ງຢູ່ໃນໃຈກາງຂອງຫົວໃຈຂອງຄົນໃນບ້ານຫັ້ນ. ຢ່າອຽງຊ້າຍອຽງຂວາ ຢ່າເລືອກທີ່ມັກລັກທີ່ຊັງ. ນັ້ນແຫຼະຈຶ່ງເປັນພໍ່ໃຫຍ່ບ້ານ ເຂົ້າໃຈບໍ່? ອັນນີ້ບໍ່ເດ້ ຂ້ອຍໄປໃສຂ້ອຍກໍຖືຕາໄປນຳ ຜູ້ໃດມາຈ້ຳຂ້ອຍກໍກິນຫົວ ບໍ່ກິນບໍ່ໄດ້ທໍ່ກັນເດ້. ຄັນຍາດເພິ່ນເອົາຢາແຫຼະ ອີນາງໄດ້ດອກ. ຄັນຜູ້ອື່ນ ໂອ້ ປາຊິງເລີຍ ຊິກິນມັນເທົ່າໃດບາດ. ມັນເປັນຈັ່ງຊີ້ ມັນບໍ່ປະຕິບັດທຳມະຕົວນັ້ນ ເຂົ້າໃຈບໍ່? ມັນກໍເລີຍເດືອດຮ້ອນໄປເບິດເລີຍບາດ.